ໃຫ້ຊ່າງເພິ່ນແບບອັນນ່າ ໃຊ້ໂຕນີ້ແບບນີ້ເລີຍເນາະ ຕອກຕາມຮິມແບບຊີ້ເລີຍ ໃຫ້ເພິ່ນຈິກອີກເພີ່ມເຕີມອີກ ກະອັນນີ້ກະແໜ້ນໜາແລ້ວພີ່ນ້ອງເອີຍເນາະ ງາມ. ສ່ຳນີ້ກະຖືວ່າອໍລຶແລ້ວແຫຼະພີ່ນ້ອງເອີຍ. ຫຼັງໂອ່ງໂຕ່ງຢູ່ບາດນີ້ເນາະ ສູງເອີ້ນເທີ້ນຢູ່ພີ່ນ້ອງເອີຍ. ເບິ່ງເດີ ຜູ້ເດີ ມາພີ້ບໍ່ ຄືໄປພຸ້ນ ໄດ້ຕະປູເດ້. ໂອ້ຍ ໂທ້ ບໍ່ໄດ້ຢ້ານຫຍັງອີ່ຫຼີເດ້ພີ່ນ້ອງເອີຍເນາະ ເປັນຄົນແບບວ່າອັນນັ້ນດີໆນະນີ້ ຕະປູ ຕະປູ ໂອ້ຍ ຢ້ານເດ້. ພໍກ່ອນ ພໍກ່ອນ ວາງຫັ້ນກ່ອນບາດນີ້. ເຢັນຈ້ອຍໆ ໄປເລີຍນີ້ພີ່ນ້ອງເອີຍເນາະ. ຫົກແຜ່ນເນາະ ຂຶ້ນແລ້ວສາມ ຍັງອີກສາມ. ປຶບ ປຶບ ໂອ້ ຮ້ອນບູບູ ເອັດ ແໜ້ນ ສະບາຍ ເລີຍບໍ່? ເລີຍບໍ່? ແປ້ນລົມມາຕໍ່ກ່ອນ ພໍດີເບິດເລີຍເນາະ. ແປ້ນລົມຕອກນຳຫຼັງບໍ່? ອໍ ຕ້ອງໄດ້ຕັດອອກບໍ່? ຍາວໂພດເນາະ. ເພາະວ່າມັນພໍດີກະເທີນເນາະ. ເລື່ອມໂລດເປັນຫຍັງອ້າຍ? ຄຳວ່ານັ້ນກະເລື່ອມໂລດເປັນຫຍັງ? ມັນຕັດອອກກະໃຊ້ງານບໍ່ໄດ້ຄືເກົ່າ. ອັນນີ້ນະ ອັນເລື່ອມສັງກະສີຫັ້ນນະ. ອໍ. ເນາະ ຕັດພາບບັນຍາກາດມາທາງພີ້ ບາດທີນີ້ພີ່ນ້ອງເອີຍ ຫຼັງຈາກທາງນ້ອງສອນ ແລ້ວກະບ່າວຈັນ ບ່າວເຜິ້ງເຄີຍຫຼ້າເນາະ ໄປນຳສັງກະສີມາຈາກຮ້ານຂາຍ ພາກັນຂົນມາແບບທຸລັກທຸເລ ເມື່ອກີ້ນີ້ກໍໄດ້ພີ່ນ້ອງເອີຍເນາະ. ມາຮອດປຸບ ຊ່າງເພິ່ນກໍເອົາຂຶ້ນປັບໂລດພີ່ນ້ອງເອີຍເນາະ ບໍ່ໄດ້ລໍຊ້າ ບໍ່ໄດ້ຢ້ານຟ້າຢ້ານແດດຈັກດີ້ພີ່ນ້ອງເອີຍເນາະ. ແດດຮ້ອນປ່ຽງໆ ກໍນຳກັນເລີຍພີ່ນ້ອງເອີຍ. ກະຄາດວ່າຢາກໃຫ້ມັນສຳເລັດສ່ວນຫຼັງຄາມື້ນີ້ເນາະ ຊິໄດ້ເຮັດຢູ່ຕະລຸ່ມຕະລ່າງ ມັນກະຊິຮົ່ມຊິເງົາ ມັນກະຊິ ຟ້າຝົນກະຊິໄດ້ເຮັດໄດ້ນະພີ່ນ້ອງເອີຍ. ຊ່າງຊຸດນີ້ບໍ່ຄືຊຸດອື່ນເດ້ພີ່ນ້ອງເອີຍເນາະ ເພິ່ນຕ້ອງເອົາຫຼັງຄາກ່ອນວ່າຊັ້ນ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີກັນອີກຮອບໜຶ່ງເນາະ. ບັນຍາກາດຕອນບ່າຍແກ່ໆ ມື້ນີ້ພີ່ນ້ອງເອີຍ ບ່າຍ 2 ໂມງເນາະ. ອໍ ໂຕ ເມື່ອໃສ່ເຂົ້າໄປແລ້ວເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ເບິ່ງຊົມນຳກັນ. ໂທ້ ຍາວເຄືອກເນືອກຢູ່ພີ່ນ້ອງເອີຍ. ເມື່ອກີ້ນີ້ແກ່ມາກໍແບບແງກໜ້າແງກຫຼັງພີ່ນ້ອງເອີຍເນາະ ມັນຍາວ. ເອັດ ໂອ້ ມຸງເຂົ້າໄປແລ້ວເຢັນເນາະ. ຈ້ອຍໆ ບາດນີ້ພີ່ນ້ອງເອີຍ. ສີແດງເລືອດໝູເນາະ ແດງເຂັ້ມ ແດງເກືອດມັງຄຸດພີ່ນ້ອງເອີຍ. ຫຼາຍຄົນເພິ່ນກໍວ່າໃຫ້ເອົາສີນີ້ເນາະ ສີແດງເດີວ່າຊັ້ນພີ່ນ້ອງເອີຍ ບໍ່ໃຫ້ເອົາສີນ້ຳເງິນ. ພໍດີເລີຍ ຮ້ານເພິ່ນກໍບໍ່ມີສີນ້ຳເງິນພໍດີເນາະ ເບິດ ໄດ້ສີນີ້ພີ່ນ້ອງ. ເອົາ ຮອດຂັ້ນຕອນມຸງຫຼັງຄາເລີຍເດີພີ່ນ້ອງເອີຍ ນ້ອງບ້ານນ້ອງສອນເນາະ. ຖືວ່າຈວດຈາດລວດເລັວ ຊ່າງກໍໄດ້ພີ່ນ້ອງເອີຍ. ຊ່າງຊິປຽບກັບອັນວ່າຝົນກໍແມ່ນຝົນແມ່ມ່ານນະພີ່ນ້ອງເອີຍເນາະ. ຊ່າງນີ້ ຝົນແລ່ນກາຍ ຟ້າວເຮັດຟ້າວແລ້ວ ລາວວ່າພີ່ນ້ອງເອີຍເນາະ. ງານບຸນບັ້ງໄຟລໍຢູ່ເນາະ. ນີ້ ອົາເນາະ ສັດຂຶ້ນທາງນີ້ເລີຍ ຫົກແຜ່ນພີ່ນ້ອງເອີຍ. ພໍດີຄອນມັນເນາະ ເພື່ອຄອນເພື່ອຫຍັງອອກມາເຂົ້າກັນອຳລຳ. ອຶບ ອຶບ ຈັບ ບັງເດີເນາະ ຄົມແທ້ໆເດ້ພີ່ນ້ອງເອີຍ ບາດຕີນບາດມືເດ້. ເອົາ ພີ່ນ້ອງເອີຍເນາະ ຕອນນີ້ກຳລັງມຸງຫຼັງຄາບ້ານນ້ອງສອນເດີເນາະ ຊິໄດ້ນອນອຸ່ນແລ້ວບາດທີນີ້ພີ່ນ້ອງເອີຍເນາະ. ຢາກໄດ້ໃຫ້ໃສ່ຫຼັງຄາເຮືອນໃຫຍ່ໃຫ້ລາວເດ້ພີ່ນ້ອງເອີຍເນາະ ມັນຈັ່ງຊິເຂົ້າກັນເລີຍນີ້. ຕອນນີ້ຫຼັງຄາບ້ານເຮືອນໃຫຍ່ລາວຍັງຮົ່ວຢູ່ພີ່ນ້ອງເອີຍ ແຕ່ກໍເອົາທີລະຂັ້ນຕອນໄປກ່ອນເນາະ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນເພິ່ນກໍບອກຢູ່ພີ່ນ້ອງເອີຍເນາະ ຄືບໍ່ເຮັດເຮືອນໃຫຍ່ກ່ອນ ເພາະວ່າເຮົາເຮັດຕາມທີ່ຈຸດປະສົງຂອງທາງເຈົ້າຂອງປັດໄຈເພິ່ນເນາະ ເພິ່ນບົ່ງມາວ່າຢາກໃຫ້ເຮັດຫ້ອງຄົວ ຫ້ອງຄົວນີ້ກໍຊິໃຫ້ພໍ່ເພິ່ນນອນຢູ່ຫ້ອງຄົວເລີຍໄດ໋ພີ່ນ້ອງເອີຍເນາະ ເພາະວ່າພໍ່ເພິ່ນເຖົ້າ ຂຶ້ນລົງຍາກເນາະ ກໍຊິໃຫ້ລາວນອນຢູ່ແຈໜຶ່ງ ແລ້ວກໍຈູຟືນຈູໄຟຢູ່ແຈໜຶ່ງເລີຍ. ສ້າງມາດຕະຖານແຮງອີ່ຫຼີພີ່ນ້ອງເນາະ ໄວຂະໜາດ ສອງມື້ເກືອບເປັນຮູບເປັນຮ່າງສ່ຳນີ້ເລີຍເນາະ. ຊ່າງເພິ່ນກໍຍິງສຽບຫຍັງຄັກແນ່ເດ້ພີ່ນ້ອງເອີຍ ເວລາການເອົາໃສ່ເນາະ ຢ້ານມັນບໍ່ຕົງກັນ. ທາງນັ້ນເຮົາຍັງຊິໄດ້ລົບ ໃສ່ແຜ່ນລົບອີກຢູ່ພຸ້ນແຫຼະເນາະ ເມື່ອເຮົາປ່ຽນຝາຫຍັງໃໝ່ພຸ້ນແຫຼະ ຊິໄດ້ລົບໃໝ່ຢູ່ ຊິໄດ້ເອົາໃສ່ໃໝ່ອີກ. ສູງເນາະ ສູງເຢັນສະບາຍ. ແໜ້ນໜາພີ່ນ້ອງເອີຍ ເພາະວ່າເພິ່ນພີ້ແຫຼະ ຄານເນາະ ຄານເພິ່ນກໍຊິເອົາຂຶ້ນປະມານພີ້ ຈຶບ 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 ພຸ້ນເນາະ ປັບລະດັບຄວາມທ່ຽງໃຫ້ອີກ ມາເລີຍພີ່ນ້ອງເອີຍເນາະ. ພີ້ລະ ຄານກໍຊິຕົກຢູ່ພີ້ ພີ່ນ້ອງເອີຍ ເກືອບບິດອັນນີ້ເນາະ ເພິ່ນຂີດໄວ້ພີ້ລະ ເທຄານ ຈັບລະດັບພຽງແລ້ວ ໂຕນີ້ມັນຕ່ຳໂພດ ແມ່ນເຂົ້າພີ້ບໍ່ໄດ້. ເອົ້າ ທາງພຸ້ນກໍກຳລັງສ້ອມລົດສ້ອມລາງຢູ່ພີ່ນ້ອງເອີຍເນາະ ຊື້ຫົວທຽນໃຫ້ໃໝ່ ຂິວກະລຸກກະກົ່ວຢູ່. ໃກ້ແລ້ວ ໃກ້ແລ້ວ ໃກ້ຊິເຫັນຄວາມຈິງແລ້ວພີ່ນ້ອງເອີຍເນາະ ໃກ້ຊິເຫັນຄວາມຈິງໄປແລ້ວ. ໄວຂະໜາດຊ່າງ. ໃຫ້ຊ່າງກິນເຂົ້າກັບຫຍັງມື້ນີ້ຢູ່ເຮືອນ? ມີຫຍັງກິນມື້ນີ້ຕອນທ່ຽງ? ແກງໜໍ່ໄມ້ ແກງໜໍ່ໄມ້. ອໍ ອາຫານແຊບແລ້ວນະພີ່ນ້ອງເອີຍເນາະ. ກະດູກອ່ອນຊະເນາະ. ໂທ້ ໄມ້ຍາມນີ້ຫຼາຍຊ້ຳເນາະພີ່ນ້ອງເນາະ ແຊບເດ້. ກິນບໍ່ເບື່ອໄດ໋ໜໍ່ໄມ້ນີ້ ແຕ່ວ່າໃຫ້ມີປະໂຫຍດນີ້ບໍ່ມີເນາະ ມີແຕ່ເຈັບກະເພາະຢ່າງດຽວ. ຂໍໂທດເດີອ້າຍເດີ ອ້າຍຊື່ຫຍັງເກາະອ້າຍ? ຊື່ແຫຼ້. ອ້າຍແຫຼ້ເນາະ ຊ່າງແຫຼ້ເນາະ. ຊ່າງແຫຼ້. ໂອ້ ພີ່ນ້ອງເອີຍ ເປັນອັນ ອ້າຍນີ້ບໍ່ເຮັດອັນວ່າວັດກະ? ແມ່ນລະ. ອໍ ພະແນກຂຶ້ນສູງໆຕອນນັ້ນໄດ໋. ໄດ້ຮອດໃສແລ້ວເນາະ ຕອນນີ້ບໍ່ໄດ້ເຂົ້າໄປໃກ້ເລີຍພີ່ນ້ອງເອີຍ. ຮອດຂັ້ນໃສ່ຂາວ. ໂອ້ ສະແດງວ່າ ວາງຂາວແລ້ວ ອັນຈອມນີ້ແລ້ວບໍ່ແລ້ວເນາະ. ແລ້ວ. ໂອ້ ພີ່ນ້ອງເອີຍ ບໍ່ໄດ້ເຂົ້າໄປອັບເດດໃຫ້ພີ່ໃຫ້ນ້ອງເພິ່ນເບິ່ງ ສັດທາເພິ່ນກໍຫຼາຍເດ້ເນາະ ມອບໃຫ້ເກືອບແສນກວ່າບາດພຸ້ນເດ້ພີ່ນ້ອງເອີຍເນາະ. ລວມໆແລ້ວຫັ້ນ ປາໂທ້ ມື້ນີ້ອັນໃດ ວັນທີ 7 ນີ້ມີບຸນອີກເນາະ. ມີບຸນ ມີບຸນ ມັນບຸນບັ້ງໄຟ ບຸນບັ້ງໄຟ. ພີ່ນ້ອງເອີຍ ແຂກຄົນມາຫຼາຍອີກແລ້ວເນາະ ມີແນວແຈກແນວຈ່າຍອີກຢູ່ບໍ່ ອັນລອບນີ້ພີ່ນ້ອງເອີຍ. ດຽວຕິດຕາມເບິ່ງນຳກັນເນາະ ອ້າຍເນາະ. ແມ່ນແຫຼະ. ມີຕຳໝາກຫຸ່ງອີກບໍ່ ໃຫ້ເອື້ອຍເພິ່ນຕຳໃຫ້ສູ່ກິນອີກບໍ່ເນາະ. ເອົາ ພີ່ນ້ອງເອີຍ ງານບຸນບ້ານເຮົາຄ່ອຍດິນຄ່ອຍກິນເນາະ ບັ້ງໄຟ ບຸນປະເພນີປະຈ ຈຳ ແຕ່ລະໝູ່ບ້ານຕ້ອງມີ ບ້ານເຮົາພີ່ນ້ອງ ຖ້າຖືສາສະໜາພຸດນີ້ມີຄູ່ຄົນ ມີຄູ່ບ້ານເນາະ. ສຽງມາລຶ້ມຕຶ້ມຕັ້ມນີ້ເດີພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ. ເພິ່ນມຸງຫຼັງຄາ ບໍ່ແມ່ນວ່າຊ່າງຮ້າຍເດ້ພີ່ນ້ອງເອີຍ ເພິ່ນຕີສັງກະສີ. ບໍ່ໄດ້ແຊ່ຂອບຂ້າງເດ້ພີ່ນ້ອງເອີຍ ເພາະວ່າງົບແບບຍ່ອມເຍົາແດ່ ໃຫ້ຊ່າງເພິ່ນແບບອັນນ່າ ໃຊ້ໂຕນີ້ແບບນີ້ເລີຍເນາະ ຕອກຕາມຮິມແບບຊີ້ເລີຍ ໃຫ້ເພິ່ນຈິກອີກເພີ່ມເຕີມອີກ ກະອັນນີ້ກະແໜ້ນໜາແລ້ວພີ່ນ້ອງເອີຍເນາະ ງາມ. ສ່ຳນີ້ກະຖືວ່າອໍລຶແລ້ວແຫຼະພີ່ນ້ອງເອີຍ. ຫຼັງໂອ່ງໂຕ່ງຢູ່ບາດນີ້ເນາະ ສູງເອີ້ນເທີນຢູ່ພີ່ນ້ອງເອີຍ. ນີ້ ຫຼາຍຄົນເພິ່ນກໍຄອມເມັນມາຢູ່ເນາະ ສ່ວນຫຼາຍນີ້ເຫັນພາກັນສ້າງເຮືອນ ມີແຕ່ເຮັດຫ້ອງນ້ຳຢູ່ລຸ່ມວ່າຊັ້ນພີ່ນ້ອງເອີຍເນາະ ຄືບໍ່ເຮັດຢູ່ເທິງເຮືອນເລີຍວ່າຊັ້ນເນາະ. ກະເວົ້າເຖິງເລື່ອງງົບແດ່ກະແມ່ນພີ່ນ້ອງເອີຍເນາະ ຖ້າເຮັດຢູ່ເທິງເຮືອນເລີຍນີ້ ມັນກະໃຊ້ໄມ້ຫຼາຍເນາະ ແລ້ວກະໃຊ້ງົບປະມານຫຼາຍແດ່ ຄືຄາງອີ່ຫຍັງເນາະ ຕ່າງໆຫຼາຍຢ່າງນະພີ່ນ້ອງເອີຍ. ປາດໂທ້ ມາພີ້ ມາພີ້ເນາະ ຊ່ອຍອ້າຍເພິ່ນນຳພີ່ນ້ອງເອີຍ. ເບິ່ງເດ້ ບາດມືເດ້ ຈ່ວຍໂລດແລ້ວຫັ້ນພີ່ນ້ອງເອີຍ. ພັບເອົາ ພັບເອົາ ປຶບ ເບິ່ງເດີ ຜູ້ເດີ ມາພີ້ບໍ່ ຄືໄປພຸ້ນ ໄດ້ຕະປູເດ້. ໂອ້ຍ ປຶບ ໂທ້ ບໍ່ໄດ້ຢ້ານຫຍັງອີ່ຫຼີເດ້ພີ່ນ້ອງເນາະ ເປັນຄົນແບບວ່າ ອັນນັ້ນດີໆນະ ນີ້ ຕະປູ ຕະປູ ໂອ້ຍ ຢ້ານເດ້. ພໍກ່ອນ ພໍກ່ອນ ວາງຫັ້ນກ່ອນບາດນີ້. ຍັງບໍ່ຫຼາບຢູ່ເນາະ ພາກັນໃສ່ອັນແຂ່ງເພິ່ນມື້ວານຍັງບໍ່ຫຼາບຢູ່ພີ່ນ້ອງເອີຍ. ໂທ້ ເອົາຕຽງມານັ່ງ ສົ້ນຢູ່ພື້ນມັນຫັ້ນກໍເຢັນຈ້ອຍໆ ເພິ່ນໄດ້ນີ້ພີ່ນ້ອງເອີຍເນາະ. ຫົກແຜ່ນເນາະ ຂຶ້ນແລ້ວສາມ ຍັງອີກສາມ. ເພາະວ່າຄວາມຈິງມັນກະຫ້າແຫຼະເນາະ ເພາະວ່າເຮືອນມັນນັ້ນນະ ພໍດີກະເທີນເນາະ. ຫ້ານີ້ຍັງໜ້ອຍໜຶ່ງ ຊິເອົາຫ້າບັດບໍ່ພໍ ຊິເອົາຫົກບັດເຫຼືອຫັ້ນນະພີ່ນ້ອງ ເຫຼືອມເອົາເນາະ ບໍ່ເປັນຫຍັງ ມັນເຫຼືອມປະມານສີ່ແຖວ ສີ່ຮ່ອງ ເຫຼືອມເອົາ ເພາະວ່າມັນ ເພິ່ນບໍ່ຂາຍເດ້ ເປັນອັນວ່າເຄິ່ງແຜ່ນເພິ່ນບໍ່ຂາຍ. ດີແລ້ວ ຄອນມັນໃຫ້ມັນອອກມາພີ້ແດ່. ປຶບ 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 ປັບ ຈັບລະລັບນັ້ນໂລດ ບໍ່ຕ້ອງອັນນັ້ນກໍໄດ້. ສຳເລັດມື້ນີ້ພີ່ນ້ອງເອີຍເນາະ ໃນການມຸງສັງກະສີ ມື້ອື່ນເນາະ ມີແຕ່ຊິບອກໃຫ້ນ້ອງຊາຍເຮົາຕຽມນ້ຳໄດ້ບາດນີ້ລູກຫຼານເອີຍເນາະ ນ້ຳເຮັດຈັ່ງໃດບາດ ຊິໄປຕັກຢູ່ທາງໃດເນາະ ມີແຕ່ເອົາຖັງໂຕ ມັນມີສອງຖັງບໍ່ ແລ້ວກໍເອົາອັນນັ້ນນຳເດີນ້ອງເດີ ເອົາໄປເອົາຂອງນ້ອງອອນນຳ. ໂດຍ. ຖັງ ມັນມີສາມຖັງ. ໂດຍ. ເນາະ ໃຫ້ເຮົາໄປຕັກຢູ່ພຸ້ນບໍ່ ນ້ຳ? ໂດຍ. ໝ່ອງອັນວ່າຫ້ວຍຫັ້ນເນາະ. ໂດຍ. ມີຄຸມີຫຍັງໄປຫິ້ວເອົານີ້ນະພີ່ນ້ອງ ເຮັດໄດ້ເນາະ ມັນ ໂດຍ. ໂອ້ ມັນຍັງບໍ່ທັນມາ ນ້ຳກໍໄດ້ ມື້ອື່ນເພິ່ນເດີນທາງຂຶ້ນມາແລ້ວ ມື້ຮືຜູ້ເພິ່ນຊິມາໃສ່ໃຫ້ວ່າຊັ້ນເນາະ ເພາະວ່າພະແນກຕໍ່ໄປນີ້ມັນຕ້ອງໄດ້ໃຊ້ນ້ຳ ນ້ອງເອີຍເນາະ ມັນຕ້ອງໄດ້ເທຄານ ບໍ່ມີນ້ຳແຂງໃຫ້ອ້າຍເພິ່ນຊ້ຳເນາະ. ກິນຕ້ອງກິນຮ້ອນ. ເປັນຈັ່ງໃດນ້ອງ ເມື່ອມຸງເມື່ອຫຍັງຂຶ້ນໄປແລ້ວ ມັນງາມຢູ່ບໍ່? ຊາຄວາມຄິດເຈົ້າ. ງາມ. ໄຄຢູ່ເນາະ ຄືຊິ ຝົນຄືຊິບໍ່ຮົ່ວເນາະນ້ອງເນາະ. ຍັງແຕ່ຫຼັງຄາເຮືອນນີ້. ຍັງແຕ່ຫຼັງຄາໃຫຍ່ນີ້ບາດນີ້ພີ່ນ້ອງເນາະ. ຝົນຕົກມາແລ້ວກໍຮົ່ວ ຟຶບໆໆລົງ. ສ່ວນໂຕນີ້ມີແຕ່ບໍ່ແລ້ວກໍໃຫ້ເພິ່ນອັດທວນໃຫ້ເນາະ ໂດຍ ອັດອັນນັ້ນໃຫ້ພຸ້ນນະ ນີ້ແລ້ວກ່ອນ ເບິ່ງງົບເພິ່ນແຫຼະ ນ້ອງເອີຍເນາະ ໂດຍ ເບິ່ງງົບແລ້ວກໍຊິໃຫ້ເພິ່ນປ່ຽນຝາກະຈາດໃຫ້ເຈົ້ານີ້ ໃຫ້ມັນ ໂດຍ ງາມໄປເລີຍຂ້າງນີ້ ໂດຍ ໃຫ້ເພິ່ນປິດໄປເລີຍ ມັນຈັ່ງບໍ່ໄດ້ເຮັດຫຼາຍເທື່ອເນາະ ສະເພາະຂ້າງນີ້ນີ້ນະ. ເພິ່ນເອົາກະຈາດປຶບໃສ່ ແລ້ວກໍໃຫ້ເພິ່ນຫຼົບແຜ່ນ ເອົາແຜ່ນຫຼົບມາໃສ່ຫັ້ນ ເພື່ອບໍ່ໃຫ້ຝົນຍ້ອຍລົງໃສ່ຫົວເນາະ. ຄັນບໍ່ໃສ່ແຜ່ນຫຼົບນີ້ຮຽບຮ້ອຍ ໄດ້ແມບນ້ຳໂລດເຈົ້າເນາະ. ອຶບ ອຶບ ໂອ້ ຊ່າງກໍ ໂອ້ ທຸ່ມເທອີ່ຫຼີພີ່ນ້ອງເອີຍ ສົ່ງຈົນຂາດເປົ້າແລ້ວກໍໄດ້ເນາະ. ສົ່ງຈົນຂາດເປົ້າ. ປຶບ ຕ່ອມມອມເນາະ ສຳເລັດແລ້ວ. ຊື້ເມື່ອກີ້ນີ້ເບິດໄປ 2,250,000 ເນາະ ສະເພາະສັງກະສີກັບເຫຼັກຕະປູ. ສະຫຼຸບແລ້ວງົບໃນບ່າວຈັນໃຊ້ໄປນີ້ກະຊິເບິດຢູ່ 7,850,000 ເນາະ ເບິດໝື່ນກວ່າແລ້ວເດ້ນີ້ພີ່ນ້ອງເອີຍ. ສະເພາະງົບຄົນດຽວເນາະ ບໍ່ໄດ້ລວມທັງບ່າວບຸນນຳ. ເອົາ ພາ FC ຂຶ້ນມາເບິ່ງທາງເຮືອນຂອງນ້ອງເພິ່ນອີກຮອບໜຶ່ງກ່ອນເນາະ. ພີ່ນ້ອງເນາະ ສະຫຼຸບແລ້ວມັນຢູ່ແຖວນີ້ແຫຼະ ມັນຮົ່ວນີ້ເນາະນ້ອງເນາະ. ສະໄໝນີ້ ນີ້ມັນ ນີ້ ນີ້ແປ້ວເພິ່ນມີຢູ່ນີ້ ປຽກເບິດ ປ່ອງໆແກ່ງໆແຖວນີ້ ນີ້ມັນອອກໝົດເລີຍ. ໂທ້ ເອົາເນາະ ທີລະຂັ້ນຕອນໄປກ່ອນເນາະນ້ອງເນາະ. ໂດຍ ເອົາໂຕນີ້ກ່ອນ ເອົາໂຕທີ່ວ່າເພິ່ນໄດ້ມ້າງເຈົ້ານີ້ກ່ອນ. ປຶບ ປຶບ ໂອ້ ຮ້ອນບູບູ ເຮັດ ແໜ້ນໜາ ສະບາຍ. ຊິໄດ້ປິດເລີຍເນາະ ໄມ້ໂອ້ ນ້ຳ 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 ໂອ້ຍ ມັນໄປເບິດແລ້ວນີ້. ໂອ້ ໂອ້ຍ ຕາຍຄັກແບບ ນອນຢູ່ດີໆ ປວກຈື່ຫົວບໍ່ໄດ້ເດ້ນ້ອງເອີຍເນາະ. ເນາະ ໄປລົງລຸ່ມຕາລ່າງກ່ອນບາດນີ້ ໃຫ້ເພິ່ນເຮັດໜ້າທີ່ເພິ່ນກ່ອນ ທາງນັ້ນກໍໄດ້ ຫຼັບໝ່ອງນອນ ນ້ອງເພິ່ນ ພີ່ນ້ອງເອີຍ ນອນກໍແບບເຈັບຫຼັງແດ່ ກາງຄືນມາເນາະ. ໂດຍ ມັນບໍ່ໄດ້ນິ້ມບໍ່ໄດ້ນວນແຫຼະພີ່ນ້ອງເອີຍ. ໂດຍ ນອນເພື່ອຫຼັບຊື່ໆເນາະ. ໂດຍ ບໍ່ແມ່ນວ່າຫຼັບເພື່ອນອນ. ນອນເພື່ອຫຼັບ ນອນເພື່ອຢູ່ ບໍ່ແມ່ນຢູ່ເພື່ອນອນ. ພໍດີເບິດເລີຍເນາະ ແຜ່ນລົມຕອກນຳຫຼັງບໍ່? ອໍ ຕ້ອງໄດ້ຕັດອອກບໍ່? ມັນຍາວໂພດເນາະ. ເພາະວ່າມັນພໍດີກະເທີນເນາະ. ເລື່ອມໂລດເປັນຫຍັງອ້າຍ? ຄຳວ່ານັ້ນກະເລື່ອມໂລດເປັນຫຍັງ? ມັນຕັດອອກກະໃຊ້ງານບໍ່ໄດ້ຄືເກົ່າ. ອັນນີ້ນະ ອັນເລື່ອມສັງກະສີຫັ້ນນະ. ອໍ ເອົາອອກອີກໂລດ ເອົາໃຫ້ມັນສຸດໄມ້ໂຕທີ່ມີນີ້. ເອົາສຸດໂຕທີ່ວ່າມັນຍັງ ໂຕທີ່ວ່າມັນອັນນັ້ນແຫຼະ ໂຕທີ່ສັ້ນສຸດຫັ້ນແຫຼະ. ແມ່ນ ສຸດໂຕທີ່ສັ້ນສຸດ ພໍ ພໍ ໂອ້ຍ ພໍດີງາມເລີຍ. ອອກມາ 60 ເນາະ 50 ມັນອອກບໍ່ໄດ້ຫຼາຍປານໃດ ແຕ່ນີ້ກໍເບິດຫົກແຜ່ນພໍດີ. ເອົາ ພີ່ນ້ອງເອີຍ ບາດນີ້ເຢັນຈ້ອຍໆເນາະ ລົມວອຍໆພັດລວງ ບາດນີ້ພີ່ນ້ອງເອີຍ ຕຳມອມເນາະ ຖືວ່າສຳເລັດຮຽບຮ້ອຍ. ສ່ວນປະຕູເຂົ້າທາງຂ້າງນີ້ກະ ມັນກະຊິເຮັດໃຫ້ຝົນພະໃສ່ແດ່ໜ້ອຍໜຶ່ງເນາະ ກະຫາທາງແກ້ເອົາ ວ່າແຫຼະພີ່ນ້ອງເອີຍ. ແລ້ວກະເຮັດ ມີທຶນມີຮອນໃນຮອບໜ້າກະເຮັດກະເທີບລົງມາພີ້ອີກ ໃຫ້ນ້ອງເພິ່ນພໍໄດ້ອອກມາຕັ້ງນ້ຳຕັ້ງໃນເນາະ ເຮັດຕາມທີ່ມັນຄວນນີ້ແຫຼະ ວ່າຈັ່ງກໍໄດ້ພີ່ນ້ອງເອີຍ. ມັນຈັກຊິເຮັດຈັ່ງໃດເນາະ ມັນຮູບຊົງມັນເປັນແບບຊີ້ ວ່າຊິເອົາເຂົ້າຕາງລ່າງເຮືອນບັດຕ່ຳນະ ກະໄດ້ຢູ່ດອກພີ່ນ້ອງເອີຍເນາະ. ຟ້າຝົນກໍຄືຊິສາດກໍບໍ່ຫຼາຍປານໃດດອກເນາະ. ຈັ່ງໃດຊະພີ່ນ້ອງເອີຍ ທຸກໆເຮືອນກໍສາດຄືກັນເບິດນັ້ນແຫຼະເນາະ ເຮືອນຫຼັງໃດກໍໄດ້. ເອົ້າ ມືດອື້ຄືບໍ່ບາດນີ້. ໂອ້ ເຢັນຈ້ອຍໆ ພີ່ນ້ອງເອີຍ. ເອົ້າ ເນາະ ກະໄວ້ເບິ່ງຊົມກັນຮອບໜ້າ ຫຼືວ່າເພິ່ນຊິສຳເລັດສ່ຳນີ້ແຫຼະພໍບໍ່ມື້ນີ້ພີ່ນ້ອງເອີຍ ຫຼືວ່າເພິ່ນຊິຕໍ່ເລື່ອງຄົງເລື່ອງຄານເລີຍບໍ່ ຫຼືວ່າຈັ່ງໃດກະ ດຽວເຮົາຮອບໜ້າ ດຽວໃຫ້ນ້ອງສອນເພິ່ນຫາບນ້ຳມາໄວ້ເນາະ ຕຽມນ້ຳໄວ້ ເພາະວ່າຊິໄດ້ກ່ອຍປະສົມປູນພີ່ນ້ອງເອີຍ. ໂອ້ ອັນໜໍ່ໄມ້ເພິ່ນນີ້ໝໍ້ ອັນນ້ຳບົກໄອ້ນ້ອງເອີຍ ນ້ຳໝໍ້ແຫ້ງເບິດແລ້ວ ໜໍ່ໄຟຢູ່ໄໝ້ໝໍ້. ສຸກແລ້ວ ສຸກແລ້ວ ປົງເລີຍນີ້. ເບິ່ງຢູ່ຫັ້ນ. ໂອ້ ນ້ຳຈົນບົກເນາະ. ໂທ້ ມັນຊິເປັນໜໍ່ໄມ້ຈືນໄດ້ເດ້ນີ້ພີ່ນ້ອງເອີຍ ມັນບໍ່ແມ່ນໜໍ່ໄມ້ຕົ້ມໄດ້ເດ້ນີ້. ໂອ້ ໄໝ້ແລ້ວ. ມັນໄໝ້ແລ້ວ ໄໝ້ໝໍ້ແລ້ວ. ພໍ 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 ໂທ້ຍໆ. ໂອ້ ຄັກປານຫຍັງບາດນີ້ເນາະ. ພໍ ພໍ ພໍ. ໂອ້ ແຊບເດ້ນີ້ພີ່ນ້ອງເອີຍເນາະ ມີແຕ່ຍອດຂາວໆຊ້ຳນີ້. ມາລອງເບິ່ງກ່ອນນະ ອັນຈັກຍອດໜຶ່ງພີ່ນ້ອງເອີຍເນາະ. ເບິ່ງຢູ່ຫັ້ນ ຈັບບໍ່ໄດ້. ໂອ້ ເອົ້າ ໂອ້ ໄໝ້ແລ້ວ ໄໝ້ແລ້ວ. ໂອ້ ພໍແຕ່ສຸມໄຟໃສ່ ໄຟຈົນໄໝ້ໝໍ້. ໂອ້ຍ ບ່າວເຜິ້ງເອີຍ. ໄດ້ຢູ່ດອກ ພໍດີແຊບແຫຼະສ່ຳນີ້. ໂອ້ຍ ຜູ້ໄໝ້ຈົນໄໝ້ໝໍ້ ນີ້ໄໝ້ເຕີບເລີຍ. ແລ້ວເຈົ້າເຮັດໄຟແຮງໂພດ ນ້ຳບົກບໍ່ເບິ່ງ ພໍແຕ່ສຸມໄຟໃສ່ ດີມັນບໍ່ໄໝ້. ໃຫ້ມັນສຸກໄວໆ ສອງເທື່ອໄດ້ໃສ່ນ້ຳ. ໄໝ້ເບິດແລ້ວ. ໂອ້ ແຊບ ແຊບ ຫວານ. ພໍດີສ່ຳນີ້ ພໍແລ້ວ. ເອົາ ເອົາ ເປັນຈັ່ງໃດ ຈືດແລ້ວບໍ່? ໄດ້ແລ້ວເນາະ. ເອົາ ໂອເຄ ພີ່ນ້ອງເອີຍ. ພໍດີ ພໍດີ ທຳໄມ ປ້າ ໝໍ້ລະຈົນໄໝ້ ໝໍ້ມີຢ່າງດຽວໜຶ່ງແຮງກະຕິກບາດນີ້. ເອົາ ດຽວຄ່ຳຈັ່ງໃດເຮົາຈັ່ງພາກັນໄປຫາບນ້ຳເນາະ. ຫາບນ້ຳມາໃຫ້ເພິ່ນຈັ່ງໃດກ່ອນ ພັກຜ່ອນກ່ອນ ຕອນນີ້ມັນຍັງແດດຮອດຢູ່ພີ່ນ້ອງເອີຍ. ເອົາ ລາພີ່ລານ້ອງກ່ອນຊະ ຄລິບນີ້ໄປປະອີກແລ້ວ. ໄປປະອີກແລ້ວ ສະບາຍດີ ໄປພີ່ນ້ອງເອີຍ.